ມັນເຈັບແບບໃດ ຖາມວ່າ? ປວດຫຼັງ ແລ້ວກະປວດແອວ. ໂອ້ ປວດຫຼັງເຮົານີ້ ແລ້ວກະປວດລົງແອວ. ໂອ້ຍ ນັ່ງບໍ່ໄດ້. ໂອ້ ຄິດວ່າຄ່າກວດນີ້ຈັກວ່າຊິແພງເນາະ ເພາະວ່າເຂົາຕ້ອງກວດຄັກແນ່ເດ້ເລື່ອງນີ້ ມັນແນມບໍ່ເຫັນເດ້ ມັນຢູ່ທາງໃນ. ເອັກຊະເລ ເອໂກ ຄັກແນ່. ບ່າວນົງກໍບໍ່ມີຫຼາຍເດ້ພີ່ນ້ອງ ຢາກຊ່ອຍ ຄືຊິຮອດດອກເມືອງແກ້ງກອງເຮົາ. ໂດຍ ຊ່ອຍຄ່າຫຍັງກໍແລ້ວແຕ່ ແລ້ວແຕ່ນ້ອງຊິໄປໃຊ້ ຊິປ້າລຸງ. ສະບາຍດີ. ຂ້ອຍຢູ່ເມືອງນາຍ ຂ້ອຍໄປໂຮງຮຽນມື້ເຊົ້ານີ້. ເຈົ້າເຫັນຂ້ອຍ? ບໍ່ໄດ້ເຫັນ. ຕອນແລງບໍ່? ໂດຍ ຂ້ອຍເຫັນເຈົ້າມື້ນີ້ແຫຼະ. ຂ້ອຍເຫັນເຈົ້າ. ເຈົ້າຄືບໍ່ເອີ້ນແດ່? ບໍ່ ຂ້ອຍເອີ້ນ. ທາງຫຼັງເພິ່ນຫົວເຮໆ. ຂ້ອຍຈະຕາມແຫຼະ. ຈະຕາມຄູ່ເລີຍ. ໂດຍ. ຕາ ຢາກເຫັນເດ້ ຢາກເຫັນເດ້ ຢາກເຫັນ ຢາກເຫັນ. ເຫັນບໍ່ ບ່າວນົງ? ຂ້ອຍວ່າບໍ່ເຫັນ. ບອກນຳແມ່ຂ້ອຍຢູ່ໂຮງຮຽນ. ບອກບ່າວນົງເດີ. ມື້ນີ້ວັນຈັນ ມື້ອື່ນວັນຄານ ຂ້ອຍຊິໄປຫາ. ໃຜໄປສົ່ງເຈົ້າ? ໃຜໄປສົ່ງເຈົ້າ? ພໍ່ຂ້ອຍ. ເພິ່ນຂີ່ຫຍັງໄປ? ໂອ້ຍ ຍ່າງເອົາ. ຍ່າງເອົາ. ຍ່າງໄປກັບອີຕາແນ່ນອນ. ຕອນນັ້ນຍ່າງເອົາຜູ້ດຽວ ແລ້ວກະອີນຸ່ນ ແລ້ວຂ້ອຍ ແລ້ວກະອີຕາ ຍ່າງເອົາຜູ້ດຽວເລີຍ. ປ້າ ຍ່າງສາມຄົນນະ. ໂດຍ. ປ້າ ຍ່າງລັດປ່ານີ້. ໂດຍ. 2 ກິໂລ. ພາຂ້ອຍຍ່າງເອົາ. ພໍເຈົ້າຂີ່ລົດຖີບເຈົ້າຍ່າງເອົາ ມັນກໍມີຄ່າສ່ຳເກົ່າຫັ້ນແຫຼະ. ສະຫວັດດີຄັບ ຄຸນພີ່ ນີ້ຄືນ້ອງນຸດເດີ ເພິ່ນ. ສະບາຍດີນ້ອງນຸດ. ສະບາຍດີ. ໂດຍ ສະບາຍດີ. ຄືວ່າມາແຕ່ກຸງເທບບໍ່? ໂດຍ. ໂອ້ ໄປທຳງານຢູ່ກຸງເທບຈັກເດືອນ? 3 ເດືອນ. 3 ເດືອນ. ເປັນໃດຄືໄດ້ມາ? ບໍ່ສະບາຍກະເລີຍ. ໂອ້ ກະໄດ້ຍິນເຈ້ເພິ່ນວ່າຢູ່ວ່ານ້ອງນຸດ ໂດຍ ບໍ່ສະບາຍ ກະເລີຍຢາກກັບມາປິ່ນປົວຢູ່ບ້ານເຮົາເນາະ. ກະຫຼາຍຄົນກະວ່າ ຫຶ ນ້ອງນຸດຄືໄດ້ມາຄືນ ເພິ່ນກະບໍ່ສະບາຍ ມາປົວຢູ່ບ້ານອາດຈະຖືກວິທີດີກວ່າເນາະ. ຕາມຄວາມເຊື່ອຂອງສ່ວນບຸກຄົນເນາະ. ນີ້ເດີພີ່ ເພິ່ນມາຮອດບ້ານແລ້ວເນາະ ຮອດບ້ານຮອດຊ່ອງ ເພິ່ນກະທຳງານຊ່ອຍຫຍັງເກາະ ຊ່ອຍພໍ່ຊ່ອຍແມ່ຄືເກົ່າຫັ້ນແຫຼະ. ເພິ່ນກະທຳງານຕາມພາສາຄົນແຖວເຂດນອກ ໃຫ້ພີ່ນ້ອງກະເຮັດໄຮ່ເຮັດສວນ ຊ່ອຍພໍ່ຊ່ອຍແມ່ ລ້ຽງໝູລ້ຽງເປັດລ້ຽງໄກ່ນີ້ແຫຼະ ໃຫ້ພີ່ນ້ອງເນາະ. ເອົາເນາະ ອັນນີ້ນ້ອງນຸດ ລູກຂອງພໍ່ຊ່າງນະ ລູກຂອງພໍ່ຊ່າງ. ເອົາ ຂອບໃຈຫຼາຍໆນ້ອງ. ໂດຍ ໄປ 3 ເດືອນຊິໄດ້ຫຍັງນໍ? ເຈັບຕົນໂຕເນາະ. ໄດ້ຍິນວ່າແມ່ຊ່ວງໜຶ່ງກະແມ່ຈະບໍ່ສະບາຍບໍ່? ໂດຍ. ໂອ້ ເປັນອີ່ຫຍັງຄິດວ່າ? ບໍ່ຮູ້ຄືກັນ. ເປັນແບບ ຢ້ານວ່າ ບໍ່ໄດ້ໄປກວດທາງໂຮງໝໍບໍ່? ບໍ່ໄດ້ໄປກວດ ໄປເປົ່າ. ໄປເປົ່າ. ໂອ້ ທາງໂຮງໝໍນີ້ບໍ່ໄດ້ໄປເອັກຊະເລ ໄປກວດຂ້າງໃນບໍ່? ບໍ່ໄດ້ໄປ. ບໍ່ໄດ້ໄປ. ໂອ້ ມັນເຈັບແບບໃດ ຖາມວ່າ? ປວດຫຼັງ ແລ້ວກະປວດແອວ. ໂອ້ ປວດຫຼັງເຮົານີ້ ແລ້ວກະປວດລົງແອວ. ໂອ້ຍ ນັ່ງບໍ່ໄດ້. ໂອ້ ນັ່ງດົນໆແລ້ວເຈັບ. ປ້າໂທ້ ໃຫ້ພີ່ນ້ອງຄິດວ່າເປັນໂລກຫຍັງນໍ? ຍັງໄວລຸ້ນ ອາຍຸຈັກປີເນາະ? 16. 16 ພໍ່ແມ່ພີ່ນ້ອງ ໂອ້ຍເນາະ ຕາຍ. ໂອ້ ຖືວ່າເປັນ ໃນໃຈກໍຢາກໄປກວດບໍ່? ຢາກເລີຍ ຖ້າມີເງິນເນາະ. ໂດຍ. ຖາມ ຂ້ອຍກໍຖາມ ໃນໃຈກໍຄືຢາກໄປກວດແນ່ເນາະ ເພື່ອຢາກຮູ້ວ່າໂລກນີ້ມັນເປັນຫຍັງ. ເບິ່ງ ປິ່ນແສງໃສ່ແດ່ ປິ່ນໜ້າມາທາງພີ້ ໃຫ້ຖືກຕາເວັນແດ່ ມັນໂທລະສັບບໍ່ຢາກກ້າກັບແສງແດດ. ເຈັບມາຈັກປີແລ້ວ? ກໍເລີຍໄດ້ຖາມ ມາຖາມໃຫ້ມັນສຸດຊະ. ເຈັບດົນແລ້ວ. ເປັນຫຼາຍປີແລ້ວ. ໂອ້ ຄືວ່າເຈັບມາແຕ່ນະຄອນຫຼວງບໍ່? ໂດຍ. ຊ່ວງທຳງານຢູ່ນະຄອນຫຼວງ ນະຄອນຫຼວງວຽງຈັນ ເຮັດງານຫຍັງຊະຢູ່ນະຄອນຫຼວງວຽງຈັນ? ເຮັດງານບ້ານ. ໂອ້ ເຮັດງານບ້ານວ່າຊັ້ນເນາະ ແລ້ວກໍເຈັບມາເລື້ອຍໆ ກໍຫຼັງຈາກພຸ້ນກໍພັກມາຢູ່ບ້ານ ມາພັກ ມາຢູ່ບ້ານເນາະ ມາແຕ່ວຽງ. ກັບໄປກຸງເທບອີກບັດນີ້ເນາະ ຄິດວ່າຊິເຊົາບໍ່? ຄິດວ່າຊິເຊົາ. ເອີຍ ໃຜເປັນຫຍັງ ຄິດວ່າຊິເຊົາກໍບໍ່ເຊົາ. ປາດໂທ້ ເຈັບຫຼັງ ນັ່ງດົນບໍ່ໄດ້. ແລ້ວມັນລົງແອວພ້ອມເນາະແມ່ເນາະ. ລົງ ມື້ອື່ນຊິໄປກວດຢູ່ໃສ? ແກ້ງກອກຫັ້ນນີ້. ໂອ້ ກວດຢູ່ແກ້ງກອກ ໃຫ້ພີ່ນ້ອງ. ປາດໂທ້ເນາະ ຄິດວ່າຄ່າກວດນີ້ຈັກວ່າຊິແພງເນາະ ເພາະວ່າເຂົາຕ້ອງກວດຄັກແນ່ເດ້ເລື່ອງນີ້ ມັນແນມບໍ່ເຫັນເດ້ ມັນຢູ່ທາງໃນ. ເອັກຊະເລ ເອໂກ ຄັກແນ່. ຄັນວ່າເລື່ອງເຈັບແອວແລ້ວລົງນີ້ ຂ້ອຍຢ້ານແຕ່ ແມ່ຄິດວ່າຫຍັງເອົ້າ? ໝາກໄຂ່ຫຼັງ ເດັກນ້ອຍກໍເປັນໄດ້ເດ້ ໝາກໄຂ່ຫຼັງນີ້. ເພາະວ່າ ປາດໂທ້ ໝາກໄຂ່ຫຼັງນີ້ ປົກກະຕິຕ້ອງຄົນເຮັດງານໜັກໆ ເຮັດງານໜັກໆ ແບກຫາມສາມລໍ້ມັນຈັ່ງເປັນຫັ້ນນະ. ອັນນີ້ນ້ອງເຂົາບໍ່ໄດ້ເຮັດງານໜັກກໍເປັນນີ້ ກໍສົງໄສຢູ່. ໝາກໄຂ່ຫຼັງກໍຢ້ານ ຫຼືເປັນໂລກຕັບນຳບໍ່? ເວົ້າໃຫ້ເປັນຕາຢ້ານເດ້ ໃຫ້ນ້ອງກັງວົນ ວິຕົກກັງວົນ. ກໍໄປກວດເບິ່ງກ່ອນເນາະ. ໂດຍ ມື້ອື່ນເພິ່ນຊິໄປກວດ ມື້ອື່ນກໍວັນທີ 4 ໄປພີ່ນ້ອງ. ວັນທີ 3 ຂອງເດືອນ 3 ພໍດີເດ້. ເບິ່ງ ບ່າວນົງຊິຊ່ອຍຄ່າຢົງຄ່າຢາໃຫ້ພີ່ນ້ອງ ຊ່ອຍນ້ອງນຸດກ່ອນ. ກະເທີມວ່າແມ່ເພິ່ນກະ ຍັງກໍເຈ້ເດ້ເນາະ ທີ່ຢູ່ທຳງານນຳຫັ້ນເນາະ. ບ່າວນົງກໍບໍ່ມີຫຼາຍເດ້ພີ່ນ້ອງ ຢາກຊ່ອຍ ຄືຊິຮອດດອກເມືອງແກ້ງກອກເຮົາ. ໂດຍ ຊ່ອຍຄ່າຫຍັງກໍແລ້ວແຕ່ ແລ້ວແຕ່ນ້ອງຊິໄປໃຊ້ ຊິໄປໃຊ້ຄ່ານ້ຳມັນ ເພາະວ່າໄປເອັກຊະເລນີ້ແພງເດ້ພີ່ນ້ອງ ຢູ່ບ້ານລາວ ຢູ່ເມືອງລາວ ກັນເກືອບ 500 1,100 ພຸ້ນແຫຼະ ຄັນຕີເປັນເງິນໄທເນາະ. ເອົ້າ ຈະໄດ້ກໍສູ້ໆເດີ. ຄິດຮອດເຈ້ຢູ່ບໍ່? ເຈ້ຖາມຫາ. ຄິດຮອດ. ເພິ່ນກໍຖາມຫາໄດ໋ແມ່ໄດ໋. ໂອ້ຍ ດີຕົນ ເພາະວ່າເຈ້ເພິ່ນວ່າ ໂອ້ ລ້ຽງດີ ລ້ຽງນ້ອງນຸດດີມາກ ພາໄປທ່ຽວຫັ້ນທ່ຽວນີ້ທ່ຽວຫ້າງ ແມ່ນບໍ່? ເພິ່ນພາໄປບໍ່? ເສື້ອຜ້າອາພອນເພິ່ນວ່າ ໂອ້ຍ ໃຫ້ແບບບໍ່ອັ້ນ ຢູ່ພຸ້ນຈົນນ້ອງນຸດຂາວເພິ່ນວ່າ. ແຄ່ 3 ເດືອນໄດ໋ນີ້ ຄັນຢູ່ເປັນປີຊິສ່ຳໃດ? ຢ້ານຜົມດອນຄືຝຣັ່ງນີ້ດອກ. ເອົາ ໃຫ້ດີໄວໆເດີ. ສົມຮັກສາກະໃຫ້ ຂໍໃຫ້ແບບຢ່າເປັນໂລກຮ້າຍເນາະ. ຂອບໃຈຫຼາຍໆນ້ອງນຸດ. ໂອເຄ ດຽວຊິໄປຫາ ບາດນີ້ນ້ອງລອຍ ບາດນີ້ ແລ້ວຈະນ້ອງນຸດຫານ້ອງລອຍກ່ອນໃຫ້ພີ່ນ້ອງ. ເອົ້າ ເມື່ອກີ້ກໍໄດ້ຖາມນ້ອງນຸດນະ ພີ່ນ້ອງ ເພິ່ນກໍບໍ່ສະບາຍເດີ ຕາດີຕົນລູກພໍ່ຊ່າງນີ້ແຫຼະ. ລູກພໍ່ຊ່າງ ເພິ່ນກະຄິດວ່າ ພໍ່ແມ່ພີ່ນ້ອງຄິດວ່າເປັນໂລກອີ່ຫຍັງ ພໍ່ແມ່ພີ່ນ້ອງ ເພິ່ນຮູ້ສຶກວ່າເຈັບຫຼັງປວດເອວ. ແຕ່ວ່າບ່າວນົງສັງເກດເບິ່ງໃນຕານ້ອງຢາກເຫຼືອງໆ ພໍ່ແມ່ພີ່ນ້ອງ ຢາກເຫຼືອງໆແດ່ເດ້. ເອົ້າ ບັດນີ້ກະໂຈະໄວ້ເລື່ອງຂອງນ້ອງນຸດກ່ອນ ຖ້າຜູ້ໃດຢາກຊ່ອຍຄ່າຢົງຄ່າຢາຄ່າຮັກສານ້ອງນຸດເນາະ ບ່າວນົງກະເຫັນກະຕາດີຕົນ ເພາະວ່ານ້ອງຍັງໜຸ່ມຍັງນ້ອຍ ຍັງເປັນເດັກນ້ອຍ ລູກກົກຂອງພໍ່ຊ່າງ ພໍ່ແມ່ພີ່ນ້ອງ ກະດີຕົນເພິ່ນແດ່ ເປັນເສົາຫຼັກ ກະບໍ່ແມ່ນເສົາຫຼັກດອກ ເພິ່ນກະຄິດວ່າລູກສາວກົກເນາະ ກະບໍ່ຢາກໃຫ້ເປັນໂລກຮ້າຍນັ້ນແຫຼະ. ເບິ່ງແລ້ວກະຕາດີຕົນ ຖ້າຜູ້ໃດຢາກຊ່ອຍຄ່າຢົງຄ່າຢາ ກະສາມາດຕິດຕໍ່ຫາບ່າວນົງໄດ້ ບ່າວນົງຍິນດີເປັນສະພານບຸນໃຫ້ເດີ. ເອົາ ໂຕ ເປັນອະໄລເນຍ ພໍ່ແມ່ພີ່ນ້ອງມາດູຊ່ວຍກັນໜ່ອຍເລັວ. ປ້າ ເປັນຫຍັງນໍນີ້ ຄືສັກຂຶ້ນເທິງເລີຍເວີຍນີ້. ໂອ້ ພີ່ນ້ອງ ຫຼຸດບໍ່ນີ້ບໍ່? ໂອ້ ມັນຫັກເລີຍເວີຍພີ່ນ້ອງ. ຫັກເລີຍ. ໂອ້ ມັນຫັກ ຫັກຄັກ ພີ່ນ້ອງ ເພິ່ນເຜົາຕົງນີ້ ມັນກໍເລີຍແບບມັນກອບໆແດ່. ພັງແລ້ວແມ່ພີ່ນ້ອງ ພັງແລ້ວ. ເພິ່ນບໍ່ມີກາວຢູ່ ກາວບໍ່ມີບໍ່ນີ້? ສາມທາງກໍບໍ່ມີ ສາມທາງກໍບໍ່ໄດ້ແພງດອກພີ່ນ້ອງ ຈັກພັນ ປະມານ 30 ບາດໄປ 30 ບາດ ຕິດຕໍ່ ບ່າວນົງກໍຊິບໍ່ບອກເພິ່ນດອກ ຊິເບິ່ງວ່າເພິ່ນຊິແປງຈັກມື້ເນາະ. ເອົາ ທີ່ຈິງມັນກໍບໍ່ໄດ້ຍາກດອກພີ່ນ້ອງ. ເອົາ ໄປພີ່ນ້ອງ ໄປຫານ້ອງລອຍດີກວ່າ. ອາຕິໂທ ເຮັດຫຍັງຢູ່ນໍ? ມາ ມາ ເພິ່ນກຳລັງຢູ່ເຮືອນເດີ. ວ້າໂຕ ສະບາຍດີບ່າວບາງ. ໂດຍ. ເປັນຈັ່ງໃດຄືໄດ້ຍິນແຕ່ສຽງບຸນເພັງເດນີ້? ເບິ່ງແດ່ ຜູ້ຢູ່ທາງຫຼັງກັນນີ້ ເບິ່ງ. ໂອ້ ຜູ້ນີ້ກໍກິນຢ່າງດຽວເນາະ. ໂອ້ ພັກກິນກ່ອນບໍ່ໄດ້ບໍ່? ເປັນຈັ່ງໃດ ຫຼືຫິວມາຫຼາຍມື້ແລ້ວ? ໂອ້ຍ ເປັນຈັ່ງໃດເນາະບາດນີ້? ເອົາໄປນະ. ເພິ່ນຫຶດໃນໂຕ ເພາະເປັນຕາຢ້ານແທ້. ເພິ່ນມຸດມັດຢ້ານຮ້ອນນີ້ ຮ້ອນມຸດມັດພີ່ນ້ອງ ເພາະວ່າຫງຸດຫງິດນະ ພາສາໄທບອກວ່າຫງຸດຫງິດ. ພີ່ປ້າລຸງ ສະບາຍດີ. ຂ້ອຍຢູ່ໃນ ຂ້ອຍໄປໂຮງຮຽນມື້ເຊົ້ານີ້. ເຈົ້າເຫັນຂ້ອຍ? ບໍ່ໄດ້ເຫັນ. ໂອ້ ຕອນແລງບໍ່? ໂດຍ ຂ້ອຍເຫັນເຈົ້າມື້ນີ້ແຫຼະ. ຂ້ອຍເຫັນເຈົ້າ. ເຈົ້າຄືບໍ່ເອີ້ນແດ່? ບໍ່ ຂ້ອຍເອີ້ນ. ທາງຫຼັງເພິ່ນຫົວເຮ້ໆ. ໃຫ້ຂ້ອຍຢູ່ໃນພຸ້ນ. ຂ້ອຍບໍ່ເຫັນເຈົ້າດອກ. ຄູມາບໍ່? ຄູມາບໍ່? ໂດຍ ສອນ ບໍ່? ສອນເຈົ້າພ້ອມ. ໂດຍ. ໃຫ້ສໍພ້ອມ. ເອົາສໍໃຫ້ພ້ອມ. ໂດຍ. ເນາະ ຢືນໄດ້ແລ້ວເນາະ. ນັ່ງໄດ້ແລ້ວເດີ. ໄດ້ແລ້ວ. ໂດຍ. ແຮ ເອົ້າ ລູກອ້າຍເກິ່ງຍ່າງໄດ້ແລ້ວເວີຍ. ເປັນຈັ່ງໃດໄປໂຮງຮຽນມື້ນີ້ ຄັກບໍ່? ໂດຍ. ໝູ່ຫຼາຍບໍ່ໝູ່? ໂດຍ. ຫຼາຍ. ໝູ່ຮູ້ຈັກເຈົ້າເບິດບໍ່? ໂດຍ. ເຂົາ ອີນຸ່ນ ອີຕາ ເຂົາວ່າຈັ່ງໃດ? ນ້ອງເພິ່ງ ນ້ອງເພິ່ງບໍ່? ນ້ອງເພິ່ງ. ເຂົາວ່າຈັ່ງໃດຊະ? ອາຈານລາຈົດວັນເພັງ. ຮະ? ຂ້ອຍຈົດຕາມແລ້ວ. ຈົດຕາມຄູເລີຍ. ໂດຍ. ຕາ ຢາກເຫັນເດ້ ຢາກເຫັນເດ້ ຢາກເຫັນ ຢາກເຫັນ. ເຫັນບໍ່? ບໍ່ ຂ້ອຍບອກບໍ່ເຫັນ. ບອກແລ້ວແມ່ ຂ້ອຍຢູ່ໂຮງຮຽນ. ບອກວ່ານົມເດີ. ມື້ນີ້ວັນຈັນ ມື້ອື່ນວັນຄານ ຂ້ອຍຊິໄປຫາ. ໄປຜູ້ດຽວ ຂ້ອຍໄປ ໃຜໄປສົ່ງເຈົ້າ? ໃຜໄປສົ່ງເຈົ້າ? ພໍ່ຂ້ອຍ. ເພິ່ນຂີ່ຫຍັງໄປ? ໂອ້ຍ ຍ່າງເອົາ. ຍ່າງເອົາ. ຍ່າງໄປກັບອີຕາແນ່ນອນ. ແລ້ວຕອນນັ້ນຍ່າງເອົາຜູ້ດຽວ ແລ້ວກະອີນຸ່ນ ແລ້ວຂ້ອຍ ແລ້ວກະອີຕາ ຍ່າງເອົາຜູ້ດຽວເລີຍ. ປ້າ ຍ່າງສາມຄົນນະ. ໂດຍ. ປ້າ ຍ່າງລັດປ່ານີ້. ໂດຍ. ໂອ້ຍ ໜ້າຕາດີຕົນແທ້. ຍ່າງລັດປ່າເດີມື້ເຊົ້າ. ຂ້ອຍຢາກຖືກເລກເດ້ ຂ້ອຍຢາກຊື້ລົດຈັກໃຫ້ເຈົ້ານີ້. ນົວໄກ່ພະເດີງເດີ ນຸ່ນຕັງຕັງ ນົວໄກ່ພະເດີງດັງຕັງຕັງ ເດຍາວິດກາ ເວດລູກມັນໜັກໃຫ້ນຸ່ນ ອັນຕາຈິດລູກລອນ ຈິດລູກລອນ. ເວົ້າລາວ ເວົ້າພາສາລາວ ລຸງປ້າເພິ່ນຢາກຟັງ. ແມ່ຂ້ອຍວ່າ ຂ້ອຍ ໃຜແລ່ນ ໃຜແລ່ນ ໃຜແລ່ນໜີລາວ? ອີຕາ. ບໍ່ແມ່ນ ກໍອີນຸ່ນ ອີນຸ່ນ ອີນຸ່ນແລ່ນນຳຂ້ອຍ. ອີຕາຖືກະຕົກໃຫຍ່ໆ ຖືນ້ຳພ້ອມ. ໂດຍ ຖືນ້ຳນັ້ນ. ແລ່ນ ແລ່ນເດ້. ໂດຍ ຍັງບໍ່ແລ່ນຢູ່. ໂດຍ ຊຸມເຈົ້າແລ່ນປະເລີຍ. ໂດຍ. ເຂົາບອກໃຫ້ຍ່າງໄວໆ ບໍ່ຍ່າງເນາະ. ຂ້ອຍເຫັນແມ່ສະແຫຼມ ແລ່ນ ມາ ເພິ່ນໃຫ້ເມືອ ຂ້ອຍເມືອເລີຍ. ເມືອກັນມາ ມານັ້ນ ໄປເຊົ້າເລີຍ ທີ່ລົດອາຈານລາ. ໂອ້ ຕອນເພນອາຈານລາມາສົ່ງບໍ່ ຫຼືຕອນແລງ? ໂດຍ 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 ໂອ້ ໂດຍ ຍ່າງໄປອີກ ມື້ຍ່າງໄປອີກ. ເຈົ້າຄູ່ ໂດຍ ເຈົ້າຄູ່ ອາຈານເພິ່ນງາມບໍ່? ຄູງາມບໍ່? ໂດຍ ໂດຍ ໂອເຄ ຄູງາມບໍ່? ໂດຍ. ງາມບໍ່? ໂດຍ. ຝາກບອກເພິ່ນແດ່ເດີວ່າ ບ່າວນົງກໍວ່າເພິ່ນງາມເດີ. ແມ່ຂ້ອຍວ່າໃຫ້ໄປເລື້ອຍໆເດີ. ດີ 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 ຖ້າໄປໂຮງຮຽນແບບນີ້ ຂ້ອຍມີລາງວັນໃຫ້ໄດ໋. ຖ້າເຈົ້າບໍ່ໄປ ຂ້ອຍບໍ່ໃຫ້ລາງວັນ. ລູກຂໍມາໃຫ້ຂ້າ ເອົາໄປເລີຍ. ນັ້ນແຫຼະ ດີ ດີ. ໄປເລື້ອຍໆ. ເຈົ້າກໍຕ້ອງໃຫ້ໄປຕອນຕື່ນເຊົ້າມາຈະເຮັດຫຍັງເອົາ? ໂອ້ຍ ເຮັດກິນໃຫ້ລູກ. ໂອ້ ຕົບມືໃຫ້ເພິ່ນພີ່ນ້ອງ ເຮັດກິນໃຫ້ລູກໄປໂຮງຮຽນແມ່ນບໍ່? ແມ່ນ. ໜຶ້ງເຂົ້າ ໜຶ້ງເຂົ້າເປົ່າໄຟ. ແມ່ນ. ບີບຜົມໃຫ້ລູກ. ໂອ້ຍ ຄືດີແທ້ ເປັນແມ່ຂອງລູກ ທີ່ດີຂອງລູກ ເປັນແມ່ທີ່ດີຂອງລູກ. ແມ່ຂ້ອຍວ່າ ຍາມມານີ້ແດ່ ຍາມມັນ. ແມ່ຂ້ອຍວ່າ ຢ່າຍ່າງ ຢ່າເປົ່າ ຍ່າງເລີຍ. ຍ່າງໄປເລີຍເນາະ. ນານໄປສົ່ງວ່າຍ່າງໄປດີກວ່າເນາະ. ຍ່າງໄປລັດປ່ານີ້ບໍ່? ຫຼືຍ່າງໄປຕາມທາງໃຫຍ່ ຫຼືຍ່າງໄປຖຽງນາ ອັນ ຍ່າງ ອັນນີ້ ໃຫ້ບໍ່? ອາລູ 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 ແມ່ຂ້ອຍວ່າ ຫັ້ນສາວຮູ້ ບໍ່ເຫັນມາ ຍ່າງກໍ ຈັ່ງໃດ? ຍ່າງກັບ ຍ່າງກັບໃຜ? ກັບໄອ້ຕ້າ. ໂດຍ ຫັ້ນສາວຮູ້ມາ ຍ່າງລອບປ່າ ພໍດີ ພໍດີ ພໍດີຈອນໄປເອົາ ຫັ້ນອີນຸ່ນໄປນຳໃຜຫາ. ຄັນເອື້ອຍນຸ່ນ ເອື້ອຍແມ ຖ້າລາວໃຫຍ່ເອີ້ນເອື້ອຍເດີ. ຄັນລາວໃຫຍ່ເອີ້ນເອື້ອຍ ຖ້ານ້ອຍກວ່າເຮົາກໍເອີ້ນອີຫຼ້າ. ຄືຂ້ອຍເອີ້ນເຈົ້າເດ້ ເອີ້ນເຈົ້າກໍຕ້ອງອີຫຼ້າບຸນເພັງ. ຄັນໃຫຍ່ກວ່າກໍເອີ້ນເອື້ອຍ ເອື້ອຍນຸດ. ຕ້ອງເອີ້ນເອື້ອຍນຸດເດີ. ເຮັດກິນໃຫ້ລູກ. ເອົ້າ ກໍຕ້ອງເອີ້ນເອື້ອຍນຸດ ລາວເກີດກ່ອນ. ເອີ້ນເອື້ອຍນຸດກັບເອື້ອຍດຳ. ບໍ່ເດີ ຂ້ອຍເອີ້ນເອື້ອຍ. ຖືກແລ້ວ ເອີ້ນເອື້ອຍນັ້ນແຫຼະ ເອື້ອຍ ເອື້ອຍ. ພາສາບ້ານເຮົາວ່າຈັ່ງໃດວ່າເອື້ອຍ? ຕອນເພນນີ້ ເອີຍ ເອີຍ. ຕອນເພນນີ້ກະສະຜົມແລ້ວ. ອີຫຍັງຄົບ? ຕອນເພນຈັ່ງໃດ? ເອົາວ່າມາ. ສະຜົມໃຫ້ລູກຂ້ອຍ. ສະຜົມໃຫ້ລູກ. ເປັນຈັ່ງໃດ ກອກອັນນັ້ນມັນຄືຕາຍເລີຍ ມັນຄືຂາດ? ຜູ້ຂ້ອຍ ບໍ່? ໂອ້ ຄືຄັກແທ້. ຂ້ອຍຍຳລູກໄປດຸໆເດີ ໂຮງຮຽນບໍ່ໃຫ້ຂາດໄດ້ ບໍ່ໃຫ້ຂາດ ໃຫ້ເຂົາເປັນ. ໃຫ້ລູກເປັນນັ້ນແຫຼະ. ມີໝອກ. ບັດໃຫຍ່ຂຶ້ນມາ ບັດໃຫຍ່ຂຶ້ນມາ ເຈົ້າໄດ້ຊິເພິ່ງພາລູກ. ຖາມ ຂ້ອຍຖາມບາດານກ່ອນ ບາດານມັນຄືຮັກ? ບໍ່ ຂ້ອຍບອກໄປດຸໆ ບໍ່ ຂ້ອຍບໍ່ໃຫ້ເດ້. ຂ້ອຍບໍ່ໃຫ້. ໃຫ້ບຸນເພັງມື້ລະຈັກພັນ? ບໍ່ໄດ້ໃຫ້. ບໍ່ໄດ້ໃຫ້. ມັນໄດ້ໃຫ້ຢາ. ບໍ່ໃຫ້ກະຢ່າເນາະ ຂໍໃຫ້ຮຽນເກັ່ງເນາະ. ເຂົາຈົ່ມໄປເລີຍ. ຮຽນໄອ້ ຂຽນໄດ້ອ່ານອອກເນາະ ບຸນເພັງເນາະ. ເຂົາຂຽນໄດ້ອ່ານອອກຄືພໍແລ້ວ. ອັນເດ້ ອ້າຍເກິ່ງມາແລ້ວ. ໂອ້ ສະບາຍດີ. ສະບາຍດີ ສະບາຍດີ ສະບາຍດີ. ມາແຕ່ໃສອ້າຍເກິ່ງ? ເອົາ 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 ໄປ ຕົວະໄດ້ໄປໂຮງຮຽນເດີເພື່ອ ໄປຕົວະໄປໂຮງຮຽນ. ຂ້ອຍໄດ້ຍິນແລ້ວອາຈານເວົ້າ ເວົ້າວ່າ ເພິ່ນວ່າ ອັນ ຄັນເຮົາໄປຮັບ ຫຼືເຮົາໄປສົ່ງນີ້ ໃຫ້ເດືອນໜຶ່ງ 500,000 ເພິ່ນວ່າ. ປາດໂທ້ ໂອ້ ຄັນ ຖ້າຄູໄປຮັບໄປສົ່ງເດືອນລະ 500,000. ແມ່ນ. 500,000 ກໍເກືອບ 700 800 ປາດໂທ້. ໃຫ້ມັນຍ່າງແລ້ວ. ໃຫ້ຍ່າງແລ້ວຊັ້ນ. ເຈົ້າແລ້ວໄປສົ່ງ ເຈົ້າຊິໄປເສຍໃຫ້ເຂົາເຮັດຫຍັງ? ອ້າວ ລາວແນະນຳ. ບາງເທື່ອເຮົາບໍ່ໄດ້ໄປເດ້. ເອົາ ຕອນແລງ ບາງເທື່ອເຂົາກໍໄປຕອນແລງ ມາເຮົາແບບນີ້ແຫຼະ ມີວຽກ. ມີວຽກບໍ່? ແມ່ນ. ເອີຍ ແບບນີ້ຕ້ອງໃຫ້ເພິ່ນຊື້ລົດໃຫ້ແລ້ວຊັ້ນ. ລົດມີຫຼານ. ແລ້ວເຈົ້າບໍ່ຊື້ລົດຂ້ອຍນັ້ນ ລົດອີຫ້າງຂ້ອຍນັ້ນ ຂ້ອຍຂາຍ 6,000 ກວ່າ. ເງິນກໍບໍ່ມີ. ບໍ່ມີເງິນ. ເອົາ ເປັນຈັ່ງໃດ ໄປຊິສ້ອມບາດານບໍ່ບັດນີ້? ສ້ອມບາດານແລ້ວ. ມີກາວແລ້ວບໍ່? ບໍ່ມີແລ້ວ. ປາດໂທ້ ບໍ່ມີກາວ ມັນຊິຢູ່ຊະອ້າຍ. ບໍ່ຈັກນຳແລ້ວ. ກາວຕອນນັ້ນເດ້ຊະ ຄືວ່າກາວຕົວນັ້ນມັນເບິດບໍ່? ໝົດແລ້ວ. ໂອ້ ໄວແທ້ ໝົດກາວຕົວນັ້ນ. ກາວກໍເບິດ. ຄັນເຈົ້າດຸກໍເຈົ້າຍ່າງໄປເຮືອນຂ້ອຍ. ບໍ່ດຸເດ້. ຄັນບໍ່ດຸເຈົ້າກໍເຮັດເອົາໂລດແຫຼະ. ຢູ່ເຮືອນຂ້ອຍມີກາວ ເພາະຂ້ອຍຫາກະຈອດ ຈອດປ້ຳນ້ຳຄືກັນ ເຫຼືອປ່ອງໜຶ່ງ ກໍບໍ່ຫຼາຍດອກ ທໍ່ນ້ອຍໆນີ້ກໍໃຊ້ໄດ້ຢູ່. ສູບແລ້ວມັນກໍຫັກເລີຍເນາະ. ມັນກໍ ໝ່ອງນັ້ນນະ ເຂົາຈູດໄຟແລ້ວມັນກອບແມ່ນບໍ່? ມັນຄື ມັນແຂງໆ. ຄັນວ່າຊິເຮົາໄປຍ່າງໄປສົ່ງລູກ ຄັນເຮົາໄປເຮັດວຽກເຮັດງານຕອນແລງອີກເດ້. ໄປເຮັດວຽກຫຍັງຕອນແລງ? ຮະ? ຫາຕັດໝອກຕັດໄມ້ນຳເຂົາ. ກໍໃຫ້ລູກຍ່າງມານຳເຂົາແຫຼະ ກັບຜູ້ອື່ນນັ້ນແຫຼະ. ເຂົາບໍ່ໄດ້ຍ່າງ ເຂົາຂີ່ລົດ. ໂອ້ ເຮັດຈັ່ງໃດເນາະ ບຸນເພັງ ຈະໄດ້ຮຽນບໍ່ອີ່ຫຼ້າ? ຮຽນ ຂ້ອຍຮຽນຢູ່ເຮືອນ. ຮຽນຢູ່ເຮືອນ ໃຜຊິສອນ? ໃຫ້ແມ່ເຈົ້າສອນ. ໂອ້ຍ ໃຫ້ແມ່ເຈົ້ານັບຮອດ 100 ກ່ອນ. ລູກນ້ອງລອຍ ນ້ອງບຸນເພັງເພິ່ນກໍຢາກຮຽນ. ໂອ້ຍ ແຕ່ຊິບໍ່ມີລົດໄປແລ້ວ ພໍ່ກໍໄດ້ແຕ່ໄປວຽກ ໄປສົ່ງຕອນເຊົ້າ ຕອນແລງພໍ່ກໍໄປວຽກ ເພື່ອຊິມາເດ ກໍຊ່ຳນີ້ກໍ 4 ໂມງກວ່າແລ້ວ 4 ໂມງ 40 ແລ້ວພີ່ນ້ອງ. ໂອ້ຍ ໃຜຊິໄປຮັບເອົາ? ໃຜຊິໄປຮັບ? ນັ່ງສາມັກຄີກັນໄດ້ ຄືເຂົ້າໜຽວໜຶ້ງໃໝ່. ເຈົ້າຂຽນນີ້ແຫຼະລູກເອີຍ. ແມ່ນແຫຼະ ອາຈານບອກແລ້ວ ເຈົ້າຫາກະຮຽນເອົາ ສ ກ່ອນເນາະ ມັນຈັ່ງ ມັນຈັ່ງ ກົມແລ້ວ ກົມກໍຂາດແລ້ວ. ເອົ້າ ທຳມະດາແຫຼະ ເດັກນ້ອຍມັນຕ້ອງ ເດັກນ້ອຍມັນກໍຂາດຫັ້ນແຫຼະ. ເພາະວ່າ ບັດຂຽນໄດ້ອ່ານອອກຈັ່ງໃດກໍລາວຮູ້ຈັກຮັກສາ. ໂອ້ ຄັນຂາດບໍ່ໄດ້ເດ້. ຂອງອາຈານເວົ້າກັບເຮົາມາກີ້ນີ້ເດ້ ເພິ່ນວ່າໃຫ້ເຮົາໄປຮັບ ຫຼືເຮົາໄປສົ່ງ ເດືອນໜຶ່ງ 500,000 ເພິ່ນວ່າ. ເຮົາກໍບໍ່ແມ່ນວ່າຊິລົດບໍ່ກິນນ້ຳ ລົດກໍກິນນ້ຳມັນຄືກັນ. ບໍ່ແມ່ນລົດກິນນ້ຳ ລົດກໍກິນນ້ຳມັນເພິ່ນວ່າ. ແມ່ນ ເພິ່ນກໍ ຜູ້ອື່ນເພິ່ນກໍຮັບຄືກັນບໍ່? ຜູ້ອື່ນຫາ ມີບໍ່ ຜູ້ອື່ນເພິ່ນກໍໄປຮັບຄືກັນ? ບໍ່ແລ້ວ ເພິ່ນຮັບແຕ່ຫຼານເພິ່ນຫັ້ນແຫຼ້ວ. ໂອ້ ເພິ່ນຮັບແຕ່ຫຼານເພິ່ນ. ເພິ່ນກໍເລີຍເວົ້າສູ່ຟັງວ່າຊັ້ນເຖາະ. ແມ່ນ. ຄັນເຮົາພັດບໍ່ມີລົດບໍ່ມີລາງ. ເພາະວ່າຄັນລູກພໍ່ແຫຼນລາວມີລົດເນາະ ລາວກໍໄປສົ່ງເອງ. ເຂົາກໍສົ່ງເອງ. ຈື່ເປາະໄປແລະເດີ ອາຍະຢູ່. ເປາະ ເປາະ ເພື່ອໄໝ ເປາະ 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 ເປາະ. ເມື່ອຍໆ ກໍຈະແບບ ປີໃຫຍ່. ກໍຊອກເອົາໄປພຸ້ນ. ເອົາໄປພີ່ນ້ອງນີ້ເດີ. ອາໂກ້ຍ ບຸນເພັງກໍຫິວນ້ຳເດ້. ກິນສາລີຫຼາຍແຂນໄດ້ລອຍເດີ. ອັນເຈົ້າທີ່ໂຮງຮຽນຖາມລາວ ເຂົາໄດ້ຮັກສາເຂົາ ຂອງອາຈານວ່າແນວນັ້ນ ເຈົ້ານ້ອງເຈົ້ານະ ເຮົາກໍເວົ້າຕາມເພິ່ນແນວນັ້ນ. ບໍ່ເປັນຫຍັງ ຫັ້ນໄງ ຢ່າພາກິນກວ່າເຈົ້າກໍໄດ້ ງ່າຍຂຶ້ນ ງ່າຍ ຕັ້ງແຕ່ຂ້ອຍມາຍັງຕັ້ງອີ່ມຢູ່. ນັ້ນຄືຂ້ອຍເພັງນະ ກິນຕະຫຼອດ. ຈ້າຕະຫຼອດ ໄງນະໂກ ລ້ຽງງ່າຍ ໃຫຍ່ກະໃຫຍ່ ໃຫຍ່ບັດເຂົາໃຫຍ່ເຂົາກໍຮູ້ຄວາມດອກເນາະ ຖ້າເຮົາລ້ຽງດີແມ່ນບໍ່? ແມ່ນ. ອີ່ຫຼີໄດ໋ ຖ້າເຮົາລ້ຽງດີ ມັນຊິມີຜົນບັດເຂົາໃຫຍ່ ບັດເຮົາເຖົ້າ. ຖ້າເຮົາລ້ຽງບໍ່ດີ ບັດເຂົາໃຫຍ່ນະ ຄືເພິ່ນແມ່ແຫຼະ ຂ້ອຍຈົກຂີ້ຈົກອັນນັ້ນໂອ້ ກະທຳມະດາເດ້ລູກ ຢ່າໄປເວົ້າເລື່ອງຕົວນັ້ນຫັ້ນ. ເຈົ້າຊິໃຫ້ຜູ້ໃດຈົກ ເຈົ້າຊິໃຫ້ຂ້ອຍມາຈົກແທນ ມັນກໍບໍ່ແມ່ນ ເຈົ້າເປັນແມ່ ມັນກໍຕ້ອງທຸກນີ້ແຫຼະ. ໄອ້ເກິ່ງກໍຄືໄອ້ເກິ່ງຫັ້ນແຫຼະ ເພິ່ນກໍຜູ້ຊາຍເນາະ. ບາງສິ່ງບາງຢ່າງມັນກໍເຮັດບໍ່ໄດ້ເນາະ. ແມ່ນ. ອັນນີ້ແຫຼະຂ້ອຍວ່າລູກອັນນ່າ ຢາກເຂົ້າໂຮງຮຽນ ບໍ່ແມ່ນບໍ່ຢາກເຂົ້າ. ແຕ່ເຮົາມັນບໍ່ມີຫຍັງ. ມື້ເຊົ້ານີ້ກໍຍ່າງໄປ. ໂອ້ ຍ່າງໄປ ຢືມລົດເຂົາ ເຂົາກໍບໍ່ໃຫ້. ຫຼາຍເທື່ອຢືມເລີຍເດ້. ແນວມັນແຫຼະ. ບໍ່ວ່າແຕ່ເຂົາລະ ຢືມຂ້ອຍຫຼາຍເທື່ອ ຂ້ອຍກໍ ຍັງບໍ່ຢາກໃຫ້ຄືກັນເລີຍເນາະ. ເພິ່ນກໍຢາກໄປວຽກປະມານນັ້ນເນາະ ເພິ່ນກໍມີວຽກຂອງເພິ່ນ ກໍເປັນ ຄັນວ່າພໍໄດ້ກໍ ຄັນວ່າລົດຖີບກໍຫັກແຮກມາແລ້ວ. ລູກກໍຕະວະອີກຊິຂີ່ລົດຖີບປິ່ນ. ບໍ່ ຄັນລົດຖີບໃຫຍ່ໆ ໂອ້ ກະໃຫ້ພໍ່ໄດ້ປັ່ນໄປ ກໍໄກເຕີບເດ້ພີ່ນ້ອງ. ໄກ ລັດປາ ລັກປາຍພຸ້ນ. ລັກປາ ກວ່າແລ້ວ 2 ລັກ 2 ກິໂລ. 2 ກິໂລ. ພໍ່ເຈົ້າຂີ່ລົດຖີບ ເຈົ້າຍ່າງເອົາ ມັນກໍມີຄ່າສ່ຳເກົ່າຫັ້ນແຫຼະ. ຍ່າງ ໄປມື້ເຊົ້ານີ້ ເຮົາຄິດວ່າ ປູ້ ລູກເຮົາຊິເມືອນີ້ ຊິເມືອກັບໃຜດີ. ໂອ້ ກໍເລີຍເຫັນອາຈານມາສົ່ງ. ເຫັນອາຈານມາສົ່ງ ໄດ້ອາຈານຕອບ ດີໃຈ ແລ້ວກໍເລີຍອາຈານບອກບາດນີ້ ອາຈານກໍເລີຍບອກ ຖ້າຢາກໃຫ້ຂ້ອຍມາສົ່ງມາຮັບ ຈ້າງຂ້ອຍເດີ ຕອນແລງກໍເພິ່ນກໍຊິໄປເອົາ ຕອນເຊົ້າກໍເພິ່ນກໍຊິເອົາ ເພິ່ນວ່າ ເພິ່ນມາສົ່ງຕອນແລງ ມາຮັບຕອນເຊົ້າ ແມ່ນ ໂອ້ຍ ບໍ່ມີ ລົດໃຫ້ຈັກເດືອນລະ 300,000 ບໍ່ໄດ້ບໍ່ ເດືອນລະ 500 ບໍ່ລະ 500,000 ໄປແປັບດຽວໜຶ່ງ ອຸ້ຍ ຄູກໍໄດ້ ຮຽນເກັ່ງ ໂອ້ ລູກເຮົາຢາກເປັນເດ້ ອ້າວ ຢາກເປັນກໍຂໍນຳເພິ່ນແຫຼະ ຂໍກວ່າອາຈານວ່າ ເດີ ມື້ແລງບໍ່ຍາກດອກ ຖ້າມັນຖືກ ເບິ່ງ ໂອ້ ຂ້ອຍຊື້ແຕ່ເລກ ຢາກໃຫ້ ໂອເຄ ພໍ່ແມ່ພີ່ນ້ອງເນາະ ເມື່ອກີ້ກໍໄດ້ເວົ້າເຖິງການໄປໂຮງຮຽນ ພໍ່ແມ່ພີ່ນ້ອງ ໄປໂຮງຮຽນ ໂຮງຮ່ຳໂຮງຮຽນ ບຸນເພັງກໍຢາກໄປ ບັນຫາຫຼັກກໍຄືຂາດມໍໄຊແຫຼະຕອນນີ້ ບໍ່ມີມໍໄຊຊິໄປ ຊິຍ່າງໄປກໍຊິດຸບໍ່? ມັນຈະຕອບ ດຸບໍ່? ດຸກໍດີ ຈະຕອບ ພໍ່ເຈົ້ານັ້ນຕິກັບແມ່ຊິໄປຍ່າງໄປສົ່ງຄູ່ມື້ຄູ່ມື້ ເອົາ ພໍ່ແມ່ພີ່ນ້ອງ ຈັ່ງໃດກໍໃຫ້ສູ້ໆທົນເອົາກ່ອນ ເທື່ອບຸນຮອດຈອດເຖິງມານີ້ ກໍເລີຍມາເປັນສະພານບຸນໃຫ້ຄອບຄົວເພິ່ນ ພໍ່ແມ່ພີ່ນ້ອງ ຄອບຄົວເພິ່ນອີກເທື່ອໜຶ່ງເນາະ ອັນນີ້ກໍຂອບມົກຂອບໃຈ ຂອບພະຄຸນແມ່ເກສອນອີກຄັ້ງໜຶ່ງເດີ ທີ່ເຊື່ອໄມ້ເຊື່ອໝັ້ນ ແລະກະໄວ້ໃຈບ່າວນ້ອງມາໂດຍຕະຫຼອດເດີ ອັນ ເອົາໄວ້ກ່ອນ ຂອບມົກຂອບໃຈ ຂອບພະຄຸນແມ່ເກສອນ ຢູ່ທີ່ນະຄອນສີທຳມະລາດນະ ປະເທດໄທນັ້ນເອງ ພໍ່ແມ່ພີ່ນ້ອງ ເພິ່ນກະຝາກເງິນຝາກປັດໄຈໃຫ້ຄອບຄົວເພິ່ນນີ້ແຫຼະ ເອົາໄວ້ໃຊ້ ທີ່ຫຼັກໆກະແລ້ວແຕ່ເພິ່ນຊິໃຊ້ ຕົວໃດທີ່ມັນເປັນປະໂຫຍດກໍແລ້ວແຕ່ເພິ່ນ ພໍ່ແມ່ພີ່ນ້ອງ ເອົ້າ ໃຜຊິຮັບ ໃຜຊິເປັນຕົວແທນ ອວຍພອນອວຍໄຊໃຫ້ເພິ່ນແດ່ ເບິດສູ່ຄູ່ສູ່ຄົນ ພໍ່ແມ່ພີ່ນ້ອງປ້າລຸງ ເພິ່ນກໍຢາກຟັງແຮງໆແດ່ ເອົາ ໃຫ້ຢູ່ດີມີແຮງ ແມ່ເກສອນ ໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໄດ້ເງິນແສນ ແບນໃຫ້ແກ້ວ ນົບຮ້ອຍນົບ ໂທດຢ່າໄປໝານ ທານໃຫ້ວຽກ ໄປທາງໃດໃຫ້ຊ່ວຍເຫຼືອ ໄປທາງເໜືອໃຫ້ຊ່ວຍເງິນຊ່ວຍຄຳເດີ ອາຍຸໝັ້ນຂວັນຍືນເດີ ໃຫ້ລ່ຳລວຍໝັ້ນຍືນ ໝັ້ນຍືນ ໝັ້ນຍືນ ສາທຸ ອັນນີ້ກໍຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີເດີ ແມ່ເກສອນ ແລ້ວກະມີຜູ້ດຽວແຫຼະເນາະ ພໍດີບ່າວນົງກະ ເພິ່ນຝາກເງິນມາຕັ້ງແຕ່ວັນສຸກ ພໍດີຮ້ານຮັບຝາກເງິນໄທລາວເພິ່ນປິດ ເພິ່ນຂຶ້ນບ້ານໃໝ່ ເຮັດທຳບຸນຂຶ້ນບ້ານນະ ເພິ່ນກໍເລີຍປິດຍາວເລີຍ ສຸກ ເສົາ ອາທິດ ມານີ້ວັນຈັນກໍເລີຍ ໂອເຄ ມາຮັບໃຫ້ເພິ່ນ ບ່າວນົງກໍແລ່ນມາຈາກເຮືອນນ້ອງສາຍຟ້າ ໂອ້ຍ ມາແຕ່ເຊົ້າເລີຍ ພໍ່ແມ່ພີ່ນ້ອງ ຟ້າວມາ ຢ້ານບໍ່ທັນ ຂະນະນີ້ກໍຈົນຄ່ຳແລ້ວ ພໍ່ແມ່ພີ່ນ້ອງ ເກືອບ 4 ໂມງແລ້ວ ເທື່ອຊິມາຮອດ ກໍມາຮອດແຕ່ເຊົ້າແລ້ວ ແຕ່ວ່າບ່າວນົງກໍເຂົ້າໄປໃນເມືອງ ໄປຊື້ນັ້ນຊື້ນີ້ ແລ້ວກໍໄປຮັບຂອງ ອັບໂຫຼດຄລິບລົງນຳ ເພື່ອຊິອັບຄລິບແລ້ວ ໂດນໆ ພໍ່ແມ່ພີ່ນ້ອງນະ ແລ້ວຊິຖາມເລື່ອງຢົງເລື່ອງຢາ ເປັນຈັ່ງໃດຢາ ໃກ້ຊິເບິດແລ້ວບໍ່ຢາ? ໂດຍ ຍັງກ່ອງໜຶ່ງ ຍັງກ່ອງໜຶ່ງ ໂດຍ ກ່ອງໜຶ່ງ ຍັງເຫຼືອຈັກກ່ອງ? ຍັງເຫຼືອກ່ອງໜຶ່ງ ກ່ອງໜຶ່ງ ກ່ອງໜຶ່ງ ກ່ອງໜຶ່ງກິນໄດ້ຈັກອາທິດ? ຈັກມື້? ທິດໜຶ່ງ ທິດໜຶ່ງ ຫ້ວຍ ທິດໜຶ່ງ ສະແດງວ່າວັນຈັນໜ້າກໍເບິດຕົວະຊະເນາະ ໂດຍ ຕາໂຕ ໃຫ້ພີ່ນ້ອງ ເອົ້າ ອັນນີ້ກໍບອກ ຫ້ວຍ ພໍດີແລ້ວ ເອົາເງິນຕົວນີ້ເດ້ຊັ້ນ ແມ່ນບໍ່? ໂດຍ ຢ່າໃຊ້ຫຍັງເດີຊັ້ນ ໂດຍ ບັດໃກ້ຊິເບິດອີກ ບໍ່ແມ່ນໃກ້ຊິເບິດໃດ໋ ບໍ່ແມ່ນວ່າໃກ້ຊິເບິດຈັ່ງບອກຂ້ອຍ ບັດໃກ້ຊິອັນນັ້ນກະໃຫ້ຂ້ອຍໄປເອົາໃຫ້ກໍໄດ້ ຂ້ອຍກໍໄປເຊໂນຢູ່ ໄປຕະຫຼອດຢູ່ຊ່ວງນີ້ ເອົາ ໄປພີ່ນ້ອງ ຊິຈົບພຽງເທົ່ານີ້ກ່ອນ ຂໍຂອບໃຈ ຂອບພະຄຸນຫຼາຍໆ ພໍ່ແມ່ປ້າລຸງທີ່ຮັບຊົມຕັ້ງແຕ່ຕົ້ນຈົນຈົບ ບໍ່ວ່າຈະເປັນ FC ໃໝ່ FC ເກົ່າ FC ນ້ອງສາຍຟ້າເນາະ ນີ້ກໍຖືວ່າມາເປັນສະພານບຸນໃຫ້ນ້ອງລອຍເພິ່ນກະເປັນປັດໄຈ 1,000 ບາດ ມາຈາກປະເທດໄທ ແມ່ເກສອນ ນະຄອນສີທຳມະລາດ ພີ່ນ້ອງ ຂໍຂອບໃຈໃຫ້ເພິ່ນຢູ່ດີມີແຮງ ສຸຂະພາບແຂງແຮງ ລ່ຳລວຍ ລ່ຳລວຍເດີ ຖືກຫວຍຫົກໂຕເບິດສູ່ຄູ່ສູ່ຄົນ ອ້າວ ຂອບພະຄຸນຫຼາຍໆ ສະບາຍດີ ສະບາຍດີ ສະບາຍດີນ້ອງລອຍ ສະບາຍດີນ້ອງບຸນເພັງ ບຸນມີ ສະບາຍດີບໍ່? ໂອ້ຍ ຂ້ອຍຫຼິ້ນຢູ່ລະວ່າ ເອົາ ພີ່ນ້ອງ ຈົບພຽງເທົ່ານີ້ກ່ອນເດີ.